ນິທານເລື່ອງອີ່ເຈຍສາມໂຕ. ກາລະຄັ້ງໜຶ່ງ ມີອີ່ເຈຍສາມໂຕອາໄສຢູ່ນຳກັນຢູ່ເທິງຕົ້ນໄມ້ດຽວກັນ. ມີອີ່ເຈຍນ້ອຍ, ອີ່ເຈຍໜຸ່ມ ແລະ ອີ່ເຈຍຜູ້ເຖົ້າ. ປົກກະຕິມັນທັງສາມຈະຜັດເວນກັນອອກໄປຫາເລືອດສົດໆ ຈາກການດູດເລືອດສັດທີ່ວ່າອາໄສຢູ່ໃນປ່າມາແບ່ງກັນກິນ ແລະ ມື້ນີ້ເປັນເວນຂອງອີ່ເຈຍນ້ອຍ. ອີ່ເຈຍນ້ອຍໄດ້ອອກໄປດົນນານ ແລ້ວກໍໄດ້ກັບມາ ແລະ ກໍເວົ້າວ່າ ນ້ອງຂໍໂທດທີ່ຫາອາຫານມາໃຫ້ບໍ່ໄດ້. ນ້ອງຄິດວ່າຊ່ວງນີ້ເປັນຊ່ວງໜ້າແລ້ງ, ສັດຕ່າງໆພາກັນອົບພະຍົບໄປໝົດແລ້ວ, ອີ່ເຈຍຕົວນ້ອຍໄດ້ກ່າວ. ແລະ ກໍມີສຽງອີ່ເຈຍໜຸ່ມເວົ້າຂຶ້ນວ່າ ບໍ່ແມ່ນດອກ, ເຈົ້າຫັ້ນນະຍັງດ້ອຍປະສົບການຫຼາຍ, ດຽວຂ້ອຍຊິອອກໄປເອງ. ແລະ ອີ່ເຈຍໜຸ່ມກໍໄດ້ບິນອອກໄປດົນນານກວ່າອີ່ເຈຍຕົວນ້ອຍອີກ ແລະ ກໍໄດ້ກັບເຂົ້າມາ ໂດຍບໍ່ໄດ້ຫຍັງຕິດມືມາຄືກັບອີ່ເຈຍນ້ອຍ ແລະ ມັນກໍເວົ້າຂຶ້ນວ່າ ຕ້ອງໃຫ້ອີ່ເຈຍຜູ້ເຖົ້າຊ່ວຍພວກເຮົາແລ້ວແຫຼະ, ເພາະວ່າອີ່ເຈຍຜູ້ເຖົ້ານັ້ນມີປະສົບການໃນການຫາອາຫານຫຼາຍກວ່າໝູ່. ຈາກນັ້ນ ອີ່ເຈຍຜູ້ເຖົ້າໄດ້ຍິນແລ້ວກໍໄດ້ບິນອອກໄປຫາອາຫານ. ບໍ່ໜ້າເຊື່ອວ່າບິນອອກໄປພຽງບໍ່ດົນ ອີ່ເຈຍຜູ້ເຖົ້າກໍກັບເຂົ້າມາພ້ອມກັບເລືອດສົດໆເຕັມປາກ. ເມື່ອອີ່ເຈຍທັງສອງໄດ້ເຫັນແບບນັ້ນກໍມີຄວາມດີໃຈຕື່ນເຕັ້ນວ່າຈະໄດ້ກິນອາຫານແລ້ວ ແລະ ມັນກໍຍັງມີຄວາມປະຫຼາດໃຈວ່າ ອີ່ເຈຍຜູ້ເຖົ້າຫາກໍອອກໄປບໍ່ດົນ ແຕ່ກໍກັບມາພ້ອມກັບເລືອດເຕັມປາກ. ມັນກໍເລີຍເອີ່ຍຖາມອີ່ເຈຍຜູ້ເຖົ້າວ່າ ອີ່ເຈຍຜູ້ເຖົ້າ, ເຈົ້າເຮັດແນວໃດ ເຈົ້າຄືມາເກັ່ງແທ້? ຫາກໍອອກໄປບໍ່ດົນ ແຕ່ກັບມາພ້ອມກັບເລືອດເຕັມປາກເລີຍ. ອີ່ເຈຍຜູ້ເຖົ້າກໍເລີຍກ່າວຂຶ້ນວ່າ ພວກເຈົ້າທັງສອງຫັ້ນ ເຫັນຕົ້ນໄມ້ຢູ່ທາງໜ້າຫັ້ນບໍ່? ອີ່ເຈຍທັງສອງກໍເລີຍຕອບວ່າ ເຫັນ. ອີ່ເຈຍຜູ້ເຖົ້າກໍເລີຍກ່າວອີກວ່າ ນັ້ນແຫຼະ ກູບໍ່ເຫັນ. ແລະ ສາເຫດທີ່ເລືອດເຕັມປາກຂອງອີ່ເຈຍຜູ້ເຖົ້າກໍຍ້ອນວ່າ ອີ່ເຈຍຜູ້ເຖົ້າຫັ້ນເຖົ້າແລ້ວ ຕາບໍ່ເຫັນ, ບິນໄປຕຳຕົ້ນໄມ້ ປາກແຕກ. ນິທານເລື່ອງນີ້ຈົບພຽງເທົ່ານີ້. ຂອບໃຈທຸກຄົນທີ່ຟັງ.